ເອົາອີກ ເອົາ ຕອນນີ້ກໍຢູ່ເທິງທີ່ງານແຕ່ງນ້ອງມະນາວທຸກຄົນເດ້. ຕອນນີ້ກໍແຂກເພິ່ນກໍທະຍອຍມາເລື້ອຍໆເນາະ ຕາມພາສາບ້ານເຮົາ. ນ້ອງແອນນາເພິ່ນກໍມາມັດແຂນສາວເຕົ້າເພິ່ນ. ທາງເຈົ້າພາບເພິ່ນ ແມ່ເຈົ້າສາວກໍຍໍພາເຂົ້າເອງ ເປັນເຂົ້າປຸ້ນເນາະ. ເນາະ ທາງຕູ້ສິດເພິ່ນເນາະ ກຳລັງສຳພາດຢູ່. ສະບາຍດີນ້ອງມະນາວ ນ້ອງແອນນາ ຫາກະມາບໍ່? ເພິ່ນກໍຈະມັດແຂນເນາະ ເຈົ້າບ່າວເຈົ້າສາວເພິ່ນກໍຫາກະມາເຫັນຕົວຈິງເພິ່ນແຫຼະ ເຈົ້າບ່າວເຫັນແຕ່ໃນຄລິບພີ່ນ້ອງເອີຍ. ມາແລ້ວ ທາງນີ້ກໍ ໂອ້ຍ ຖ່າຍມາກວ່າທາງນັ້ນ ບ່ວງຍັງບໍ່ແຂງ ບ່ວງ ບ່ວງນີ້ ເຂົ້າປຸ້ນເນາະ ເພິ່ນກໍຈະມີໃສ່ຖົງໃຫ້ ສຳລັບໃຜທີ່ບໍ່ນັ່ງກິນ ເພິ່ນກໍໃສ່ຖົງໃຫ້. ອ້າວ ບໍ່ໄດ້ລູກໄດ້ນອນບໍ່ມື້ຄືນນີ້ ຄືຫາວງາບໆແທ້? ແລ້ວກໍບໍ່ໄດ້ນອນ. ເຈົ້າໄປເຮັດຫຍັງ ຫາວງາບໆຢູ່? ມາດອງກັນໝູ່. ໂອ້ ທາງສາວຫວາງເພິ່ນກໍກຳລັງມາເນາະ ພີ່ນ້ອງເນາະ. ຜູ້ປ້າໂອ້ ສາວຫວາງເພິ່ນກໍມາຮອດມາເຖິງ ພີ່ນ້ອງເອີຍ. ເອົາ ສະບາຍດີເດີສາວບຸນ ມື້ນີ້ເພິ່ນເປັນເຈົ້າພາບໄດ໋ມື້ນີ້ເນາະ. ແຕ່ເຊົ້າໄດ້ມານີ້ເນາະ ມາໜຶ້ງເຂົ້າແຕ່ ຈັກວ່າແຕ່ທ່ຽງຄືນພຸ້ນຈັກກະນີ້. ໂອ້ ເນາະ ແຂກຄົນເພິ່ນກະມາ ຜູ້ມາເຊົ້າກະມາເຊົ້າ ຜູ້ເມືອແດ່ ຜູ້ເມືອກ່ອນແດ່ກະມີເນາະ ເພາະວ່າບໍ່ໄດ້ຈັດເປັນເວລາ ເພາະວ່າເພິ່ນບໍ່ໄດ້ໃສ່ບັດເຊີນ. ສະບາຍດີເດີນ້ອງມະນາວ ກໍຍິນດີນຳເນາະ ໄດ້ເປັນຝັ່ງເປັນຝາເດ້. ອັນນີ້ຄືຊິແມ່ນແມ່ເຈົ້າບ່າວແມ່ນບໍ່? ເອື້ອຍ. ໂອ້ ມາຈັກຄົນນະ? ມາສອງຄົນກັບລູກຊາຍ. ເດີນທາງໄກເນາະ. ເອົານ້ຳມາໃສ່ ເອົາ ເວົ້າດັງໆເດີປ້າເດີ. ມີແຕ່ໝັ້ນຍືນແດ່ເນາະ. ມີແຕ່ໝັ້ນຍືນແລ້ວ. ໂອ້ຍ ເຈົ້າບ່າວເພິ່ນກໍເຫັນແຕ່ໃນຄລິບຕູ້ສິດ ບັດຕົວຈິງເພິ່ນກໍຫຼໍ່ເອີຍເນາະ. ຜູ້ໃຫ້ຍືນ ໃຫ້ບໍ່ໃຫ້ປ້າໄດ້ຫ້າງແລ້ວ ເອົາພ້ອມກັນນີ້ ໃຫ້ໝັ້ນໃຫ້ແກ່ນ ຫຼາຍຄົນນີ້ ມື້ດຽວສາມຄົນ ໄປແລ້ວ ໄປບໍ່ເກັບບໍ່ກາຍ ຜູ້ໝັ້ນກໍຍືນ ຜູ້ບໍ່ຍືນ. ໃຫ້ມາຢາມລູກຢາມຫຼານ ລູກຫຼານມາຄອບຄົວເລີຍ ມາ ມາ ມາແລ້ວມັນໃກ້ກັນ ມັນມາ ບໍ່ ບໍ່ ນ້ອງ ເອື້ອຍ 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 ເນາະ. ອັນຜູ້ບາງຄົນຜູ້ຊາຍເນາະ ເພິ່ນກໍຊິຂຶ້ນນັ່ງທາງເຮືອນ ແຕ່ວ່າທາງເດີ່ນຂອງເພິ່ນບໍ່ມີເນາະ ເພິ່ນກໍຂຶ້ນເຮືອນແດ່. ອັນນີ້ກໍເປັນເພິ່ນຈັດຢູ່ໜ້າເຮືອນຄົນໃກ້ກັນ ບ່ອນເຮັດກິນກໍຢູ່ບ່ອນນັ້ນເນາະ ບ່ອນເຮັດກິນໜ້າເຮືອນ ເພາະວ່າເພິ່ນບໍ່ມີເຮືອນພີ່ນ້ອງ ເພິ່ນບໍ່ມີເດີ່ນເນາະ. ເຮືອນເພິ່ນກະຂຶ້ນຢູ່ ແຕ່ວ່າມັນເດີ່ນມັນແຄບເນາະ ກະເຮັດຢູ່ ຈັດງານຢູ່ເດີ່ນໝູ່. ທາງສາວຫຼາຍກໍມາກັບເອື້ອຍເນາະ ແຕ່ວ່າກະບັນຍາກາດກະຊິປະມານນີ້ແຫຼະພີ່ນ້ອງເອີຍ. ປ້າດ ນ້ອງມະນາວເພິ່ນກະເງິນເຕັມຊິຮອດແຂນສອກແລ້ວພີ່ນ້ອງເອີຍ. ກະຕາມບ້ານເຮົາລະເນາະ ບ້ານນອກບ້ານນາເຮົາມາກະເພິ່ນກະຈະຊ່ອຍແດ່ ອັນສ່ວນໃນໂອ ຫຼືວ່າຂັນ ເພິ່ນກະຈະເປັນເງິນທີ່ຊ່ອຍ ແລ້ວກະເພິ່ນກະຈະມັດແຂນໃຫ້ເປັນຢູ່ດີມີແຮງເນາະ ຜູ້ລະພັນສອງພັນ ແລ້ວແຕ່ຜູ້ຊິໃສ່ເນາະ ເພາະວ່າເພິ່ນກະມາຊ່ວຍແມ່ເພິ່ນຕ່າງຫາກແລ້ວເນາະ. ແຕ່ສ່ວນນ້ອງມະນາວກະມັດແຂນໃຫ້ອີກ ຖ້າວ່າເພິ່ນໃສ່ບັດເຊີນກະຈະໃສ່ຊອງອີກແບບໜຶ່ງເນາະ ອັນນີ້ກະຈະໃສ່ແບບນີ້ ແລ້ວກະຜູກແຂນອີກຕ່າງຫາກ ມັດແຂນໃຫ້ຢູ່ດີມີແຮງ. ຍິ້ມປ່ອຍລອຍນ້ອງມະນາວເພິ່ນກະ ບໍ່ຢາກ ຍັງ ໂອ້ຍ ຢ່າມາຖາມຂ້ອຍ ຖາມແມ່ນ້ອງມະນາວພຸ້ນ ລາວຄຳເວົ້າຫຼາຍ ຜູ້ເຈົ້າພາບລາວເປັນໃດ ຄວາມຮູ້ສຶກເພິ່ນ ລູກສາວເຂົ້າປະຕູວິວາ. ໂອ້ ຮອດສະຫວັດພຽງພຸ້ນນະ ລູກຫຼານ ຮອດພຸ້ນເນາະ ລູກຫຼານ ມັນເດືອນນີ້ກໍຜູກແຂນນີ້ ໄວ້ນີ້ຜູກແຂນນີ້ນະ ສະຫວັດດີ ເອົາເງິນໃສ່ນີ້ ເອົາເງິນໃສ່ນີ້ກໍຜູກແຂນກໍໄດ້. ກະມື້ນີ້ກະມີງານ ງານດອງກະຄືວ່າຫຼາຍເຮືອນເນາະ ບາງເຮືອນເພິ່ນກະຈະເປີດສຽງຕູ້ ເພາະວ່າມັນຢູ່ຄັບແຄບ ກະຢ້ານແບບວ່າບາງຄົນເພິ່ນມາກະບໍ່ໄດ້ຍິນສຽງ. ເອົາ ມື້ນີ້ມື້ເກົ້າຄ່ຳ ມື້ງາມຍາມດີເນາະ ຫຼາຍຜູ້ຫຼາຍຄົນເພິ່ນກະຫາມື້ຫາງາມຍາມດີ ແລ້ວກະຜູກຄໍຕໍ່ແຂນ ບາງມື້ເພິ່ນກະກ່ອນຊິເຮັດບຸນເຮັດທານ ເພິ່ນກະຫາມື້ຄືກັນເນາະພີ່ນ້ອງເນາະ. ແຕ່ວ່າມື້ນີ້ກະ ໂອ້ ເປັນມື້ມົງຄົນເນາະ ເປັນມື້ບໍ່ຢາກຄິດເນາະວ່າມື້ນີ້ຈະມາເຖິງເນາະ ນ້ອງມະນາວຈາກມື້ກ່ອນເນາະ ຈົນຮອດມື້ນີ້ ໂອ້ ພີ່ນ້ອງເອີຍ ຜູກກັນຈົນຮອດເງົາແຂນ ເລີກຂຶ້ນເສື້ອ ຜູກໝອນເພິ່ນມາຊ່ອຍເນາະ ຖ້າເປັນຜູ້ຍິງເພິ່ນກໍຈະຊ່ອຍໝອນ ແຕ່ວ່າເສື້ອນີ້ເພິ່ນບໍ່ຄ່ອຍຊ່ອຍດອກ ເພາະວ່າເສື້ອມັນອຸ້ມມາຍາກພີ່ນ້ອງເອີຍ ຄັນວ່າຊິເອົາເສື້ອມາຊ່ອຍ. ອີ່ມແລ້ວບໍ່ຕູ້? ອໍ ຜູ້ທາງນັ້ນກະແມ່ຄົວເຮັດກິນບຶ້ມບັ້ມບຶ້ມບັ້ມຢູ່. ຜູ້ຊ່ອຍກະຊ່ອຍ ຜູ້ເຮັດກະເຮັດ ເພິ່ນກະຫາແມ່ຄົວ ທາງແມ່ຄົວເພິ່ນກໍຊິວ່າ ໂອ້ຍເນາະ ຕັ້ງແຕ່ເຊົ້າຊິຕາຍ ຍັງບໍ່ທັນແກະ ມີແຕ່ກ້ອງກັບກ້ອງ ແລ້ວເພິ່ນກໍຊິຄິດຢູ່ແຫຼະໃນໃຈເພິ່ນ ເພາະວ່າເນາະ ງານແຕ່ງສາວເຕົ້າກໍຖືວ່າມີຢູທູບເບີເກືອບທຸກໜ້າແລ້ວພີ່ນ້ອງເອີຍທີ່ມານີ້. ທາງແມ່ຄົວຜູ້ເພິ່ນຕື່ນແຕ່ທ່ຽງຄືນນີ້ ເພິ່ນກໍຊິວ່າ ໂອ້ຍ ໜ້າຕາບໍ່ ຊິຕາບໍ່ທັນແກະ ມີແຕ່ກ້ອງ ຫັນໄປທາງໃດເພິ່ນກໍຊິວ່າສ່ຳຊີ້ແຫຼະ. ບາງຄົນ ດຽວສາວຫຼາຍກໍຊິໄປຜູກແຂນໃຫ້ນ້ອງມະນາວເພິ່ນກ່ອນເນາະ ແຕ່ກໍໃຫ້ເອື້ອຍຈັບກ້ອງໃຫ້. ມີງານຢາກໄດ້ຕິດຕໍ່ໄປຫາເດີ. ອັນນີ້ເພິ່ນເຮັດແລ້ວເພິ່ນໄດ້ມາໃຫ້ເລີຍນະ ບໍ່ໄດ້ເຮັດເອງເດ້. ມານີ້ມີແຕ່ເຮົາໃສ່ໝໍ້ກິນໂລດ. ຕອນນີ້ກໍຊິເຂົ້າໄປຜູກແຂນນ້ອງມະນາວກ່ອນພີ່ນ້ອງເອີຍ. ແຂນນ້ອງມະນາວກ່ອນພີ່ນ້ອງເອີຍ. ໂອ້ ຖ້າວ່າປ່ອຍລອຍ ແກ້ມເຈົ້າປ່ອຍລອຍເດ້ບາດນີ້ ຜູ້ສາວເລີຍເນາະ. ສິ້ນເນາະ ສິ້ນທາງຕູ້ຊິດເພິ່ນເອົາໃຫ້ເນາະ ກໍງາມເນາະ ແຕ່ວ່າທາງສາວຫຼາຍມີກໍບໍ່ໄດ້ນຸ່ງມາພີ່ນ້ອງເອີຍ. ອັນນີ້ສິ້ນຂອງແມ່ທິບເນາະ ແມ່ທິບເນາະ. ໂອ້ ຂ້ອຍບໍ່ໄດ້ໃສ່ມາ ຂ້ອຍມື້ນີ້ຢ້ານຊົນກັບເຈົ້າ. ງາມ ງາມ ງາມ. ນີ້ຕັດເອງ ເນາະ. ໄປໃສນະ ມືບ້ານຜູ້ເຫັນເຈົ້າວັນນີ້ບໍ່? ແຕ່ວ່າບໍ່ຮູ້ວ່າເພິ່ນຈ້າງຊ່າງແຕ່ງໜ້າ ຫຼືວ່າເພິ່ນຫາໝູ່ແຕ່ງໃຫ້ເນາະ ເພິ່ນກະຖືວ່າໂອເຄເນາະ ເພິ່ນວ່າຖ້າວ່າແຕ່ງເອງກໍປະຢັດເງິນພີ່ນ້ອງເອີຍ. ຍາວ ຍາວ ຍາວນະ. ເວົ້າສຽງດັງເດີ ໄມບໍ່ມີໄດ໋. ສະຫວ່າງຍັງໂສດເດີພີ່ນ້ອງເອີຍ. ມື້ນີ້ສະຫວ່າງມາຜູກໃຫ້ນ້ອງມະນາວ ມື້ໜ້ານ້ອງມະນາວໄປຜູກໃຫ້ສະຫວ່າງເດີບາດນີ້. ຕົວບໍ່ເປັນນະ ຄັນກົວເຄຍຢູ່. ມະນາວກໍອວຍພອນໃຫ້ສະຫວ່າງເດີ ໄດ້ໄວໆ. ເຂົ້າເດີ ບາດເດີ ນ້ອງມະນາວເອີຍເນາະ ໃຫ້ອັນຮັກແພງກັນແລ້ວບາດນີ້ ໃຫ້ຫຍັງເວົ້າບໍ່ເປັນນະບາດນີ້. ຖາມຕູ້ຊິດດູ ເພິ່ນມີປະສົບການອອກງານເລື້ອຍຫັ້ນນະ. ບໍ່ ບໍ່ເປັນ ບໍ່ເປັນ ຍອມເລີຍອວຍພອນນີ້. ຜູ້ດຽວເມຍດຽວເດ້. ເອີ ເມຍດຽວ ໃຫ້ເປັນບ້ານຫຼານເມືອງ. ມາເດີ ເນົາະ ມາຍັງບາດນີ້. ງານອອກດີເດີ ອັນ ຖືກຂະໜາດ. ໂອ້ ວ່າຖືກເລກນະ ຖືກພິງ. ຫາເຈົ້າບ່າວບາດນີ້. ເຈົ້າບ່າວ ຈັກຕັ້ງຊື່ຫຍັງ ຂ້ອຍກໍລືມແລ້ວ. ຊື່ ບ່າວເກດ. ໂອ້ ເກດຊື່ນີ້ ເກດນີ້ ມະນີ. ໂອ້ ມື້ດຽວເດ້. ເອີ ບໍ່ໃຫ້ຕີເດີ ແພງຄືໜ່ວຍຕາເຈົ້ານີ້. ມັນບໍ່ໄດ້ຈັດເຕັມ ຄືວ່າມັນຕີເນາະ. ບາດນີ້ ຈັບຢູ່ໄດ້ເຕັມຂຶ້ນເດ້ ຮຽບຮ້ອຍ. ມາໃຫ້ຂ້ອຍຜູກແດ່ ຂ້ອຍກະ ມາ ເຈ້ເພິ່ນກະ ສະຫວ່າງໄດ້ຖືໃຫ້ແດ່ບາດໜຶ່ງ. ມາ ມາ ຂ້ອຍກະຢາກຟັງຕູ້ຊິດເພິ່ນອວຍພອນ. ຄັນມັນດັບກະຢ່າມັນເດີ. ໂອເຄ ໂອ້ຍ ເຮົາ ຂ້ອຍກະບໍ່ເຄີຍໃຊ້ພີ່ນ້ອງເອີຍ ຈັກແມ່ນຫຍັງອັນນີ້. ຖ້າສາວຫຼາຍວ່າຜິດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເອີຍ. ເງິນແມ່ນເອົາໃຫ້ມືເພິ່ນເດີ ທຸກຄົນເດີ ກິນເດີ. ອັນໃດເນາະ. ເອົາເວົ້າດັງໆ ລູກຕູ້ຊິດເອີຍ. ຜົວດຽວເມຍດຽວເດີ ໃຫ້ຕັ້ງມົກຕັ້ງໃຈເດ້ເຮີ້ຍ ໃຫ້ສົມກັບຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຊູ ຊ່ອຍໃຫ້ມີໃນມື້ນີ້ ຕໍ່ໄປກໍສ້າງເອົາ ເຮັດເອົາ ຢາກໄດ້ແບບໃດກໍໃຫ້ຕັ້ງມົກຕັ້ງໃຈເອົາເດີ ເອົາ ໃຫ້ໄດ້ໃຫ້ມີຂຶ້ນກວ່າເກົ່າແລ້ວເຮີ້ຍ ສຸຂະພາບຮ່າງກາຍກໍໃຫ້ແຂງແຮງ ລ່ຳລວຍເນາະ ລ່ຳລວຍ ຮັບຜົວບັດນີ້. ຫັ້ນ. ເບິ່ງໃນມືບໍ່? ເອົ້າ ຜູ້ເປັນຜົວກໍໄດ້ນີ້ແຫຼະ ກໍມາເປັນເສົາຫຼັກໃຫ້ເນາະ ໃຫ້ນ້ອງມະນາວ ເອົາໃຫ້ຄອບໃຫ້ຄົວ ເບິ່ງແມ່ ເບິ່ງນ້ອງ ເບິ່ງເມຍ ໃຫ້ຂີ້ເບົາເອົາງ່າຍ ໃຫ້ ໂອ້ ທາງບ່າວສີດາເພິ່ນກໍມາຊ່ອຍເປັນແພັກໄດ້ພີ່ນ້ອງເອີຍ. ຢ່າໃຫ້ເສຍຊື່ເສຍສຽງໄດ້ ມາຢູ່ໄກກໍໄດ້ ມີຫຍັງກໍຄ່ອຍເວົ້າຄ່ອຍຈາຄ່ອຍລົມກັນ ໃຫ້ສູ້ໃຫ້ຊົນເນາະ ໃຫ້ດຸໃຫ້ໝັ່ນ ເອົາ ສາທຸ. ຢູ່ແລ້ວ ເຄີຍໃໝ່ ຂະຫຍັນ ຫຼັງຈາກທີ່ ຫວານນີ້ມັນຈັ່ງບໍ່ເມົາ. ເອົາ ຢາກມາສ້າງມານະ ໄປເນາະ. ນ້ອງແອນນາເຮົາກຳລັງຫິວເຂົ້າແລ້ວບໍ່ນີ້ ໄດ້ກິນແລ້ວບໍ່ນີ້ ຈັ່ງໃດນີ້ ເຫັນເພິ່ນເຂົາຜູກແຂນນ້ອງເຕົ້າກີ້ນີ້ ອ້າປາກຫາວງາບໆຢູ່ ຈັ່ງໃດ? ຢາກນອນ ບໍ່ໄດ້ນອນ ບໍ່ໄດ້ນອນບໍ່ມື້ຄືນນີ້? ໂອ້ ເຈົ້າໄປຕີມາ? ໂອ້ ເຕັ້ນຈົນແອວຫຼຸດພຸ້ນເດ້ມື້ຄືນນີ້ເນາະ ແອວຈົນຜິດໂບກພຸ້ນເດ້ເນາະ. ກິນເຂົ້າແລ້ວບໍ່? ຍັງ. ອ້າວ ຄືບໍ່ກິນ? ລຸ້ນໆ ຫຼືວ່າເພິ່ນຍັງບໍ່ທັນມາເສີບບໍ່? ຍັງ ເພິ່ນເສີບແລ້ວ. ຄົນງາມປະຈຳບ້ານໂຄກເດີພີ່ນ້ອງເອີຍນີ້ ໂສດ ທີ່ສຳຄັນ ຈັກມື້ໃດຊິໄດ້ໄປງານເພິ່ນນີ້? ປີໜ້າ. ປີໜ້າ ປີນີ້ບໍ່ທັນບໍ່? ບໍ່ ປີນີ້ຍັງບໍ່ເອົາ. ປີນີ້ບໍ່ທ່ວງບໍ່ທັນພີ່ນ້ອງເອີຍ ຂໍໂທດຂໍອະໄພ ຕຽມງານບໍ່ທັນປີນີ້. ປຸ້ນເປັນໃດປ້າ ແຊບບໍ່? ແຊບ ຄ່ອຍກິນເນາະ ຢ້ານເບິດ. ໂອ້ຍ ໄວ້ ນ້ອຍປ້າລະຕັ້ງເປັນ ໄວ້ປັນໝູ່ແດ່ເພິ່ນວ່າ. ກິນກໍໄດ້ກິນເບິດ ປ້າບໍ່ເຄີຍກິນຢາງ ເພິ່ນບໍ່ຢາງດອກ ເຮົານີ້ບໍ່ປ້າ. ເພິ່ນແມ່ນລາບໝູບໍ່ ເມນູເພິ່ນມື້ນີ້? ໜັງໝູເນາະ ມີແຕ່ໜັງ ເພິ່ນຊື້ຫຼິ້ນໜັງຫຼາຍ. ເຮືອນນ້ອງມະນາວເພິ່ນກະ ມັນແດດສ່ອງ ເພິ່ນກະເອົາສາດຂັງກັບຝາຂັງໄວ້ເນາະ ໂອ້ ແຕ່ວ່າແຂກຄົນເພິ່ນກະຈະຢູ່ທາງນອກ ເພິ່ນກະບໍ່ໄດ້ຢູ່ທາງໃນດອກພີ່ນ້ອງເອີຍ ແຕ່ກະບໍ່ໄດ້ໄປທາງເຮືອນເພິ່ນ ຢູ່ທາງນີ້ແຫຼະ ເພາະວ່າສາວເຕົ້າເພິ່ນຢູ່ນີ້ເນາະ ແຕ່ວ່າທາງພາຂວັນເພິ່ນກະຊິຕັ້ງຢູ່ທາງເຮືອນ ແຕ່ວ່າທາງຝ່າຍຊາຍເພິ່ນຊິມານຳເອື້ອຍເພິ່ນມານຳວ່າຊັ້ນ. ເພິ່ນໄດ້ມາຈັກຄົນອັນນີ້ເນາະ? ຍັງແລ້ວ ມາກິນນີ້ແມ່ນແລ້ວນະເຮີ້ຍ ເລືອກໄປໃສນ້ອງມະນາວບັດນີ້? ເລືອກໃຫ້ຫຍັງບັດນີ້? ປ່ຽນ ໂອ້ ຍັງຈະວ່າຄືນັ່ງສະລຶງຢູ່ແທ້ອັນນີ້ ຊີ້ມັນຕ້ອງຖອນບໍ່? ຄືຢາກນອນແທ້ ມື້ຄືນບໍ່ໄດ້ນອນບໍ່ມື້ຄືນນີ້? ບໍ່ໄດ້ນອນ. ບໍ່ໄດ້ນອນບໍ່? ນອນບໍ່ຫຼັບ ເປີດ ໂອ້ ເພິ່ນລ້າງ ສຽງເພິ່ນເບິດຄືນ. ເຂົ້າໄມ້ປ່າມັນເນາະ ກໍໄປຫຼັບໄປນອນເນາະ ແຕ່ວ່າເຄີຍໃໝ່ໃພ້ໃໝ່ບັດນີ້ ອ້າວ ລົງນາເດືອນ 6 ຄັກປານຫຍັງພີ່ນ້ອງເອີຍ. ນ້ອງມະນາວຈ້າງແຕ່ງໜ້າບໍ່ ຫຼືວ່າໃຜແຕ່ງໃຫ້? ໂອ້ ຊົງຜົມກັບເພິ່ນບໍ່? ແມ່ນ ມາແຕ່ເຊົ້າຜູ້ສາວໄລນະ. ໂອ້ ສຸດຍອດເນາະສາວໄລນີ້ ງາມ ງາມ ງາມ. ວ່າຊຸດນັ້ນນະ ເອົານີ້ຊຸດນີ້ກໍງາມແລ້ວ ເຂົ້າກັບນ້ອງມັນເຈົ້າແລ້ວນີ້ ໄປລອຍຢູ່. ພີ່ນ້ອງ ຄົນກໍເລີ່ມເບິດແລ້ວເນາະ ເພາະວ່າເພິ່ນກໍມາແຕ່ເຊົ້າ ມາບາງຄົນກໍມາຕັ້ງແຕ່ 6 ໂມງ ຕອນນີ້ກໍຈະເຂົ້າເວລາ 7-8 ໂມງແລ້ວເນາະ ປະມານນີ້ເນາະພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ກະທາງສາວບຸນຫຼາຍກະຊິໄດ້ຂໍຈົບຄລິບກ່ອນເນາະ ເພາະວ່າກະດີອົກດີໃຈນຳນ້ອງເຕົ້າເພິ່ນເນາະ ທີ່ວ່າເປັນຝັ່ງເປັນຝາ ແຕ່ກ່ອນເພິ່ນກະ ໂອ້ຍເນາະ ກະຄື FC ເພິ່ນເຄີຍເບິ່ງ ຖ້າວ່າຄົນໃດທີ່ຕິດຕາມເພິ່ນກະອາດຈະຮູ້ເນາະວ່າແຕ່ກ່ອນເພິ່ນເປັນຈັ່ງໃດເນາະ ຈາກວັນນັ້ນສູ່ວັນນີ້ກະຖືວ່າຊີວິດເພິ່ນປ່ຽນໄປໃນທາງທີ່ດີເນາະພີ່ນ້ອງເນາະ ກະດີອົກດີໃຈທັງຄອບຄົວຂອງເພິ່ນເນາະ ທັງແມ່ເພິ່ນກະເປັນດີໃຈເນາະ ລູກສາວກົກ ໄດ້ແຕ່ງງານ ໄດ້ສ້າງຄອບຄົວແລ້ວເນາະ ແຕ່ກ່ອນເພິ່ນກະ ໂອ້ຍເນາະ ພີ່ນ້ອງເນາະ ຍາກເນາະ ຜູກມັດກັນຢູ່ໃນເຮືອນ ບາດນີ້ກະທັງສາວເຕົ້າເພິ່ນກະມີຄອບຄົວແລ້ວ ເພິ່ນກະຈະໄດ້ປ່ອຍວາງໃຫ້ຜົວເພິ່ນດູແລເອງເນາະ ທັງແມ່ເພິ່ນກະເຖົ້າແລ້ວເນາະ. ໂອ້ຍເນາະ ຜູ້ສາວຫວາງເນາະ ນ້ອຍໃຈແລ້ວບາດນີ້ ໄປໆ ເມືອເຊົາ ເຮົາມາກ່ອນນີ້ບໍ່ບອກບໍ່? ມາກ່ອນພີ່ໄມ່ບອກ ໂອ້ ໂອ້ ເຈົ້າພິເສດໄປແລ້ວຕູ້ສີນີ້ ບັດນີ້ນາງນີ້ບັດນີ້ ໂອ້ຍ ໄປໆໆ ເມືອອີນາງ ແກ່ນໜີວະ. ໂອເຄເນາະພີ່ນ້ອງເນາະ ກໍຊິໄດ້ຂໍຈົບຄລິບນີ້ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ ເພາະວ່າທາງສາວບຸນຫຼາຍນີ້ກໍບໍ່ໄດ້ອັດຄລິບມາດົນພໍສົມຄວນ ພີ່ນ້ອງເອີຍ ກໍຍາກເນາະ ກໍເປັນປີແລ້ວລະເນາະ ທີ່ບໍ່ໄດ້ລົງຄລິບເນາະພີ່ນ້ອງເນາະ ກໍຝາກເບິ່ງ ຝາກກົດໄລກົດແຊໃຫ້ແດ່ເດີເນາະພີ່ນ້ອງເນາະ ມື້ນີ້ກໍຖືໂອກາດເນາະ ເພາະວ່າງານແຕ່ງນ້ອງເຕົ້າສຳຄັນເນາະ ເພາະວ່າເຮົາກໍເຄີຍມາຖ່າຍເພິ່ນເນາະພີ່ນ້ອງ ເພາະວ່າທາງເພິ່ນກໍໄປຫາເບິດທຸກຄົນແຫຼະ ທີ່ວ່າກໍໄປເລົ່າມາງານແຕ່ງເບິດທຸກຄົນເນາະ ຢູທູບເບີທີ່ວ່າໄປຖ່າຍເພິ່ນເນາະ ແຕ່ກໍດີອົກດີໃຈເນາະ ເຫັນມື້ນີ້ພີ່ນ້ອງເອີຍ ສຳລັບຄລິບນີ້ຜິດພາດຈັ່ງໃດກໍຂໍໂທດຂໍອະໄພເນາະ ສຳລັບຄລິບນີ້ສະບາຍດີ.